ສະບາຍດີ ສະບາຍດີທຸກຄົນທີ່ກຳລັງຕິດຕາມຮັບຊົມນະ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍ ແລະ ນີ້ຄືລາຍການວິຖີຊີວິດຂອງຊົນເຜົ່າອາຄາເນາະ. ເຮົາຈະນຳສະເໜີເລື່ອງລາວຕ່າງໆ ຫຼືວ່າວິທີການຫາຢູ່ຫາກິນ ພິທີກຳຕ່າງໆ ຂອງຊົນເຜົ່າອາຄາ ໃຫ້ທ່ານຜູ້ຊົມໄດ້ຮັບໄດ້ຊົມນຳກັນເນາະ. ມື້ນີ້ເຮົາມາສັກເຂົ້າໄຮ່ກັນເດີທຸກຄົນເນາະ. ຖ້າຜູ້ໃດຢູ່ປ່າຢູ່ດອຍ ຢູ່ບ້ານນອກບ້ານນາ ກໍອາດຈະຮູ້ຈັກ ແລະ ກໍຈະຄຸ້ນເຄີຍດີຢູ່ແລ້ວເນາະ. ເຖິງລະດູເຮັດໄຮ່ເຮັດສວນແລ້ວເດີເນາະ. ຢູ່ພີ້ອາດຈະເຮັດຊ້າໄປໜ້ອຍໜຶ່ງ ສຳລັບແຖວໆບ້ານຂ້ອຍເນາະ. ຕອນນີ້ກໍ ມື້ນີ້ເຮົາມາເລີ່ມສັກເຂົ້າໄຮ່ຂອງເອື້ອຍ ດຽວຊິພາທ່ານຜູ້ຊົມເນາະ ໄປຮັບຊົມວ່າບັນຍາກາດຕ່າງໆ ເຫັນບໍ່? ຮູ້ສຶກວ່າຝົນຊິຕົກມາແລ້ວ ມືດຄຶ້ມຢູ່ ນີ້ເນາະ. ຄືເຂົາເຮັດ ປີນີ້ເຂົາເຮັດໄຮ່ ແລ້ວກໍປີໜ້າເຂົາຊິປູກຢາງພາລາຫັ້ນນະ ເຫັນບໍ່? ຫຼາຍພື້ນທີ່ເຂົາກໍຊິຖາງໝົດ ຂຸດຮ່ອງຢາງພາລາໄວ້ ເພາະວ່າຢາງພາລາຄ່ອນຂ້າງແພງເດີຊ່ວງນີ້. ນີ້ທາງພຸ້ນກໍແມ່ນ ແມ່ນໝົດເນາະ ຊາວບ້ານກໍຊິປູກຢາງພາລາກັນ. ໂອເຄ ອັນນີ້ກໍເປັນວິທີທີ່ເຮົາຄຸ້ນເຄີຍ. ເອີຍ ໂອໂລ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  ສວນ ໄອ້ລົດ ເອີຍ ເປັນວິຖີຊີວິດທີ່ຫຼາຍໆຄົນອາດຄຸ້ນເຄີຍເນາະ. ນີ້ ໂອເຄ ເຮົາຊິຕາມໄປເບິ່ງເຂົາສັກເຂົ້າໄຮ່ກ່ອນ. ນີ້ຈະເປັນໄຮ່ຂອງແມ່ຕຸລີ ແມ່ຕຸລີເນາະ ຄືຂອງເອື້ອຍ ເວົ້າງ່າຍໆເນາະ. ເຮົາຊິມາຊ່ວຍເຂົາ. ນີ້ເຂົາເອົາແຮງກັນນະ ແບບວ່າຫຼາຍໆຄອບຄົວມານຳກັນ ແລ້ວກໍສັກເອົາແຮງກັນເນາະ. ມື້ນີ້ໄປຂອງຜູ້ນີ້ ມື້ໜ້າກໍໄປຂອງຜູ້ນີ້ເນາະ. ຄືຂ້ອຍຍາມຕະຫຼອດເນາະ ຫຼາຍໆຄັ້ງ ວິທີການຄິດຂອງຄົນເມືອງກັບຄົນບ້ານນອກນະ ອາດຈະຕ່າງກັນຫຼາຍເດີ. ຄົນໃນເມືອງບາງຄົນອາດຈະບໍ່ເຂົ້າໃຈວ່າເປັນຫຍັງຕ້ອງເຮັດໄຮ່ ເປັນຫຍັງຕ້ອງຖາງໄຮ່ຖາງປ່າຫັ້ນນະ. ຄືເວົ້າງ່າຍໆ ຄືຖ້າເຂົາບໍ່ເຮັດໄຮ່ເຮັດສວນແບບນີ້ນະ ບໍ່ມີແນວຊິກິນເດ້ທຸກຄົນ. ເຂົາບໍ່ໄດ້ມີແບບວ່າງານປະຈຳເດ້ ບໍ່ມີວຽກ ບໍ່ມີແບບວ່າອາຊີບຫຼັກໆ ອັນນັ້ນບໍ່ມີເນາະ. ເຂົາຕ້ອງຈຳເປັນໄດ້ເພິ່ງພາທຳມະຊາດແບບນີ້ແຫຼະ ເຮັດໄຮ່ເຮັດສວນເນາະ. ດຽວຊິມີຄຳຖາມຂຶ້ນມາອີກວ່າ ເປັນຫຍັງຄືບໍ່ເຮັດນານະ? ມັນບໍ່ມີນາໃຫ້ເຮັດນະເນາະ. ຄັນວ່າມີນາເຂົາກໍບໍ່ມາດອກ ບໍ່ມາເຮັດແບບນີ້ດອກທຸກຄົນ. ຫຼາຍໆຄົນອາດຈະບໍ່ເຂົ້າໃຈ ແຕ່ວ່າບາງຄົນກໍອາດເຂົ້າໃຈຢູ່ແລ້ວເນາະ ວ່າມັນເປັນວິຖີຊີວິດຂອງເຂົາຫັ້ນນະ. ເຂົາບໍ່ເຮັດ ເຂົາບໍ່ຫາແບບນີ້ ເຂົາກໍອົດຕາຍເດ້ທຸກຄົນເນາະ. ຫວັງວ່າຊິເຂົ້າໃຈກັນເນາະ. ແລ້ວກໍເຂົ້າທີ່ເຂົາກິນກັນໃນເມືອງຫັ້ນ ກໍສ່ວນຫຼາຍກໍເອົາມາຈາກແບບນີ້ແຫຼະທຸກຄົນ ເອົາມາຈາກໄຮ່ ຈາກສວນຂອງຊາວບ້ານນີ້ແຫຼະ ເອົາໄປຂາຍກັນໃນຕະຫຼາດເນາະ. ຄັນບໍ່ມີຜູ້ແຮງງານ ບໍ່ມີຜູ້ມາເຮັດແບບນີ້ ຄົນເມືອງກໍບໍ່ມີເຂົ້າກິນຄືກັນຫັ້ນນະ. ຫວັງວ່າຊິເຂົ້າໃຈກັນເນາະ. ມັນເປັນບໍ່ມີທາງເລືອກຫຼາຍ ເວົ້າງ່າຍໆເນາະ. ຊາວບ້ານເຂົາບໍ່ໄດ້ມີທາງເລືອກຫຼາຍຫັ້ນນະ ຈຳເປັນ ເຂົາຕ້ອງເຮັດກິນແບບນີ້. ແລ້ວກໍອັນນີ້ກໍຢ່າງທີ່ບອກໄປ ເຂົາຊິປູກຢາງພາລາຫັ້ນນະ ແລ້ວກໍບໍ່ໄດ້ເປັນການໄປບຸກລຸກປ່າສະຫງວນ ຫຼືປ່າຫວງຫ້າມອີ່ຫຍັງ. ອັນນີ້ຈະເປັນດິນທີ່ທາງເມືອງທາງບ້ານເຂົາແບ່ງໃຫ້ຫັ້ນນະ ແບ່ງໃຫ້ທຳມາຫາກິນເນາະ. ໂອເຄ ໄປເບິ່ງວິທີການສັກເຂົ້າໄຮ່ຂອງຊົນເຜົ່າອາຄາກັນ ແຕ່ລະປີ ແຕ່ລະປີເນາະ ປີລະຄັ້ງ ເຖິງລະດູຂອງມັນກໍໝູນວຽນກັບມາອີກ ພີ່ນ້ອງເອີຍ. ນີ້ຄືວິຖີຊີວິດ. ນີ້ ອັນນີ້ກໍຈະເປັນວິທີການສັກເຂົ້າໄຮ່ເນາະ. ຄືວິທີການສັກກໍຄືມີຜູ້ໜຶ່ງສັກ ແລ້ວກໍມີຜູ້ໜຶ່ງປ້ອນເຂົ້າເປືອກໃສ່ຫັ້ນນະ ປະມານນີ້. ແລ້ວກໍເປັນແຖວ ເປັນແຖວ ເປັນແຖວໄວ້. ເວລາເຂົາສັກຫັ້ນນະ ເຂົາຊິຕໍ່ກັນເປັນແຖວໜ້າກະດານຂຶ້ນໄປ ຂຶ້ນໄປ ຂຶ້ນໄປ ຂຶ້ນໄປຈົນສຸດ ແລ້ວກະຈົນສຸດແລ້ວກໍຈຶ່ງມາຕໍ່ອີກ ຕໍ່ອີກເນາະ ເພາະວ່າມັນກວ້າງເດ້ ຄັນບໍ່ເຮັດແບບນີ້ບໍ່ໄດ້ ດຽວມັນຊິສັບສົນກັນນະ ບ່ອນໃດບໍ່ສັກ ບ່ອນໃດສັກແລ້ວ. ບາດຊິປ້ອນເຂົ້າເປືອກແບບນີ້ໃສ່ ເຂົາກໍກະເອົາເນາະ ວ່າປະມານເທົ່າໃດເທົ່າໃດນະ. ເຂົາຊິປ້ອນເອົາ ແບບວ່າປ້ອນໃສ່ ປ້ອນໃສ່ໄວເດ້ ກໍເຂົາກະເອົາ ບໍ່ເປັນສັງ. ນີ້ ໄວຂະໜາດເນາະ ຜູ້ສັກກໍໄວ ຜູ້ປ້ອນກໍໄວຫັ້ນນະ ມືອາຊີບ. ຄືສຳລັບຂ້ອຍເນາະ ບໍ່ເຄີຍສັກເດີ ຈື່ວ່າເຄີຍສັກເທື່ອໜຶ່ງຕອນປະມານປີ ມ.1 ເນາະ ປີ ມ.1 ໄປຊ່ວຍອາຈານນະ ໄປຊ່ວຍອາຈານຍ້ອນຫຍັງ? ຍ້ອນວ່າຜິດລະບຽບ ແລ້ວກະໄປໄຖ່ໂທດດ້ວຍກັນ ຂໍໄປສັກເຂົ້າໄຮ່ຊ່ວຍຫັ້ນນະ. ຕອນນີ້ເຮົາຊິມາຍ້ອນຄວາມຊົງຈຳເບິ່ງ ຄືປີນີ້ເຮົາບໍ່ໄດ້ເຮັດໄຮ່ຫັ້ນນະ ສຳລັບຄອບຄົວຂ້ອຍເນາະ ມີແຕ່ຜູ້ອື່ນເຮັດ. ເຮົາຊິທົດລອງເບິ່ງ ຊິທົດລອງສັກເຂົ້າໄຮ່ເບິ່ງເດີ ຍ້ອນຄວາມຊົງຈຳເດີ. ເຮົາຊິລອງເບິ່ງເດີທຸກຄົນເດີ ເຮົາຊິທົດລອງເບິ່ງເນາະ. ນີ້ວິທີ ອັນໂຕອັນເຫຼັກຂອງມັນຈະເປັນປະມານນີ້ ຈະເປັນເຫຼັກເດີ ຄືບາງຊົນເຜົ່າເຂົາຈະໃຊ້ໄມ້ແຫຼມໆແບບນີ້ເລີຍ ມັນຈະໄດ້ໃຊ້ແຮງຫັ້ນນະ ຖ້າເປັນໃຊ້ເຫຼັກແບບນີ້ນີ້ສະບາຍ. ໂອເຄ ໄປ. ເບິ່ງນີ້ ເບິ່ງນີ້ ເບິ່ງນີ້. ຄັນເຕັງເນາະ. ຄືເຮົາສັກໄປປະມານ 2 ນາທີນີ້ ເມື່ອຍແຂນລະ. ຄືເຮົາທົດລອງສັກໄປປະມານ 2-3 ນາທີນີ້ ຮູ້ສຶກວ່າເມື່ອຍແຮງ ຕ້ອງໄດ້ໃຊ້ແຮງຫັ້ນນະ. ແຕ່ວ່າເບິ່ງເຂົາສັກນີ້ສະບາຍໆ ນີ້ມັນຂຶ້ນກັບຄວາມຊຳນານຂອງເຂົາເດ້ ເຮົາບໍ່ຊຳນານ. ແຕ່ວ່າເປັນເຮົາມາທົດລອງ ອັນໃດກໍມາເຮັດລອງ ແຕ່ວ່າສິ່ງໃໝ່ໆໝົດຫັ້ນນະ ເຮົາບໍ່ເຄີຍໄດ້ເຮັດແຕ່ນ້ອຍເດ້ ເຮົາໄດ້ມາຝຶກໝົດ ໄດ້ເອົາ ອັນນີ້ກໍຄວາມຊົງຈຳຕອນນ້ອຍນີ້ກັບຄືນມາໝົດແລ້ວເດີ. ມັນເປັນ ເຮົາບໍ່ໄດ້ຄຸ້ນເຄີຍກັບມັນດົນແລ້ວນະ. It's lot. ໂອເຄ ທຸກຄົນເນາະ ຕອນນີ້ຝັ່ງນີ້ແລ້ວແລ້ວເນາະ ຕັ້ງແຕ່ນີ້ ໄປ ໄປ ສຸດຢູ່ຫັ້ນ ພໍດີແລ້ວ ແລ້ວກໍເຂົ້າໄປຕໍ່ອີກຖຽວໜຶ່ງ. ໝົດມື້ ໝົດມື້ ສັກໝົດມື້ ນຳກັນຫຼາຍຄົນ. ນີ້ແຫຼະວິຖີຊີວິດ ເພື່ອວ່າແຕ່ລະປີທີ່ໝູນວຽນຄົບຮອບກັບມາ ປີລະຄັ້ງ ປີລະຄັ້ງເນາະ. ຢູ່ປ່າຢູ່ດອຍກໍປະມານນີ້ທຸກຄົນເດ້ ວິທີຫາຢູ່ຫາກິນ. ຖ້າຢູ່ໃນເມືອງຈະເປັນອີກແບບໜຶ່ງ ກໍຄື ຢູ່ເມືອງກໍຕື່ນເຊົ້າມາກໍກຽມນຸ່ງເສື້ອງາມໆ ກຽມເຄື່ອງໄປເຮັດວຽກເຮັດການ ທຳງານ ຫ້ອງລາຫ້ອງການ. ແຕ່ວ່າອັນນີ້ພີ່ເຂົາຕື່ນເຊົ້າຫຼັງກິນເຂົ້າກິນນ້ຳແລ້ວກໍກຽມເຄື່ອງອອກມາໄຮ່ ອອກມາສວນນະ ປະມານນີ້. ຕອນແລງກໍກັບໄປ ກາງຄືນນອນເອົາແຮງ ຕື່ນເຊົ້າມາກໍມາອີກ. ວົງຈອນມັນກໍຈະວົງວຽນເດີມໆຢູ່ນີ້ແຫຼະທຸກຄົນເອີຍເນາະ. ທາງເລືອກບໍ່ຫຼາຍຫັ້ນນະ ບໍ່ມີທາງເລືອກຫຼາຍ. ບໍ່ແມ່ນນີ້ ບໍ່ມີຜູ້ໃດລະຢາກມາເຮັດແບບນີ້ແມ່ນບໍ່? ໂອເຄ ນີ້ຄືວິຖີຊີວິດຂອງຊົນເຜົ່າອາຄາເນາະ. ເຮົາຖ່າຍທອດວິຖີຊີວິດແບບນີ້ນະ ຫຼາຍໆຢ່າງ ບໍ່ວ່າປະເພນີ ການນຸ່ງຖື ການຫາຢູ່ຫາກິນ ຫຼືວ່າພິທີກຳຕ່າງໆເນາະ ຜ່ານທາງຊ່ອງອາຄານ້ອຍ Channel ເນາະ. ຈຸດນີ້ຄ່ອນຂ້າງແບບວ່າຢູ່ເທິງພູສູງ ແລ້ວກໍຈະເຫັນ ເມື່ອກີ້ເຫັນບໍ່ ມັນຈະເຫັນຕົວເມືອງຂອງເມືອງ ແລ້ວກໍຝັ່ງພະມ້າເນາະ ໝູ່ບ້ານພະມ້າ. ພຸ້ນຈະເຫັນໝູ່ບ້ານບ້ານໜຶ່ງເນາະ ເປັນບ້ານຂອງ ເປັນແບບຝັ່ງພະມ້ານະ ຕິດກັບພະມ້ານະ ມັນຈະເປັນບ້ານໄທລື້. ນີ້ຊິຊູມເຂົ້າໄປເບິ່ງ ອັນນັ້ນຄືແຄມຂອງເດີ ລຽບນ້ຳຂອງເລີຍ. ພຸ້ນ ເຫັນບໍ່? ພຸ້ນ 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 ຕິດແຄມຂອງ. ສະອອນເດ້ ສະອອນເຂົາປ້ອນຫັ້ນນະ. ບາດເຮົາໄປເຮັດຕົວຈິງ ໂອ້ ເຈັບມືໄດ໋ ຕົວອັນນະ ຕົວສັກຫັ້ນນະ ຕົວຫວ່ານຫັ້ນບໍ່ເປັນນະ ໄດ້ກົ້ມໜ້ອຍໜຶ່ງ ຖ້າຜູ້ໃດບໍ່ຊຳນານໄດ້ກົ້ມເອົາ ແນວຕົວຊຳນານລະ. ຜູ້ສາວ ຜູ້ສາວ. ເມືອງເມິງ ເມືອງເມິງ ພາບທີ່ເຫັນກໍຄືເມືອງເມິງເນາະ. ເຫັນວ່າເຮົາຊູມເຂົ້າໄປໃກ້ໆພຸ້ນ ອັນນັ້ນຈະເປັນຫ້ອງການຕຳຫຼວດ ແລ້ວກະໂຕໜຶ່ງ ໂຕໃຫຍ່ໆຈະເປັນໂຮງໝໍ.